ນຶກວ່າມັນຕາຍ ຍັງເປັນຢູ່. ປາດຸກປັກຕ້ອງດູດເລືອດອອກທຸກຄົນເອີຍ ພຸ້ນເລືອດມັນ. ໃສ່ເກືອຫຼາຍໆ ປີ້ງໄວ້ຖ້າທີມງານເຮົາ. ຕົ້ມເບິດບໍ່ໂຕນີ້? ບໍ່ແມ່ນຕິ? ບໍ່ ພັກເດີ. ອ້າວ ຊິໄດ້ທີ່ແລ້ວບັດນີ້. ສະບາຍດີທຸກຄົນ ສະບາຍດີຕອນແລງໆນະ. ຫຼັງຈາກເຮົາຢາມກັບຫຼັກແລ້ວ ເຮົາກໍຊິໄປຫານັ່ງຕົ້ນໝາກໄມ້ກ່ອນທຸກຄົນເອີຍ. ພຸ້ນແຫຼະ ທາງເມືອພຸ້ນ ຕົ້ນໝາກໄຮທຸກຄົນ. ໄປກັບບ່າວສັນຍານະ ນັ່ງນຳກັນມື້ນີ້ ຖ້າວ່າມັນເຂົ້າກິນນະ ຖ້າມັນບໍ່ເຂົ້າກິນ ເຮົາກະກັບຖຽງເຮົາຄືເກົ່າທຸກຄົນ. ຕອນນີ້ກໍຕາເວັນຄ່ຳແຮງແລ້ວທຸກຄົນ ເພື່ອຊິຮອດຕົ້ນໝາກໄຮນີ້ ຖືວ່າໄກເຕີບນະ ປະມານ 2-3 ຫຼັກພຸ້ນແຫຼະ. ດິນກໍແຫ້ງຄັກແຫ້ງແນ່ທຸກຄົນ. ຕອນນີ້ເຮົາກໍມາຮອດກົກໝາກໄຮເປັນທີ່ຮຽບຮ້ອຍທຸກຄົນ. ໂອ້ ກິນຫຼາຍຂະໜາດທຸກຄົນ ມັນເຂົ້າມານີ້ ພຸ້ນ ຮອຍມັນຈະແປງເບິດທຸກຄົນ. ນີ້ແຫຼະຕົ້ນພານປ່າຍິງໄດ້ທຸກຄົນ. ນີ້ ຖືວ່າມັນເປັນໜ້າຜານະ ມັນເປັນພູ ພູມັນນີ້ ນີ້ ບ່ອນພານປ່ານັ່ງນີ້ ນີ້ ພານປ່າຊິຍິງໄດ້ແຖວນີ້ແຫຼະທຸກຄົນ. ຕອນນີ້ເຮົາກໍຂຶ້ນອູ່ເປັນທີ່ຮຽບຮ້ອຍທຸກຄົນເອີຍ. ເອົາ ລໍລຸ້ນນຳກັນເດີທຸກຄົນເນາະ ວ່າຊິເປັນຈັ່ງໃດ ວ່າມັນຊິເຂົ້າຫຼືບໍ່ເຂົ້າເນາະ ໃນຄ່ຳຄືນນີ້ເນາະ. ເມື່ອຍ ເພື່ອຊິບືນຮອດນະທຸກຄົນ ເພາະວ່າພານປ່າເພິ່ນກະເອົາເມືອວານນີ້ເນາະ ເຮົາກະບໍ່ຮູ້ວ່າມັນຊິເຂົ້າມາຫຼືບໍ່ ເພາະວ່າພານປ່າກະໄລ່ໂຕໜຶ່ງແລ້ວໃນນີ້. ຈັ່ງໃດ? ອ້າຍເພິ່ນມາແລ້ວ. ໂອ້ ຈັກໂມງແລ້ວນີ້? 4 ແລ້ວບໍ່ນີ້? ໝູເຂົ້າມາເປີດໄຟຫາກໍບໍ່ເຫັນ. ຕອນນີ້ກະພານທ່ຽງເພິ່ນມາສົ່ງແມ່ທັບກຸ້ງນະ ຍິງອັນນັ້ນ ຍິງບັກຫາງຜົວຍາມເຊົ້ານະ ເພາະວ່າຍາມເຊົ້ານີ້ບັກຫາງຜົວມັນຊິເຂົ້າມາທຸກຄົນ. ພານກໍຊິລົງເມືອພຸ້ນແຫຼະ ໄປຫາຕໍ່ໄກ່ກ່ອນມື້ນີ້. ບັດນີ້ເຮົາກໍຊິກັບຖຽງນານ້ອຍເຮົາທຸກຄົນເອີຍເນາະ ກໍຄືແມ່ທັບກຸ້ງ ແລ້ວກໍອ້າຍນະ ມານັ່ງກົກບັກໄຮ ລັດຍິງບັກຫາງຜົວ ຫຼືວ່ານົກໜູປູປີກແຫຼະ ຍາມເຊົ້າທຸກຄົນ. ຕອນນີ້ກໍເວລາໄດ້ 4 ໂມງແລ້ວ ພານກໍຊິກັບຖຽງ ໄປຫາຕໍ່ໄກ່ມື້ອື່ນເຊົ້າທຸກຄົນ. ຕອນນີ້ກໍມາຮອດຖຽງແລ້ວທຸກຄົນ. ໂອ້ ຮ້ອນເປັນຮ້ອນ ຂະໜາດກາງຄືນຍັງເຫື່ອແຕກເຫື່ອແຕນ ຈົນຊິຍ່າງມາບໍ່ໄຫວທຸກຄົນ. ມັນຮ້ອນແຮງ ມັນເມື່ອຍເນາະ. ມາກໍມາພໍ້ພານມອງ ຈັ່ງໃດ? ໄປຄືນນີ້ ຫ້ວຍ ບໍ່ໄດ້ໄປ ບໍ່ໄດ້ໄປ. ໂອ້ ຕອນນີ້ກໍແຈ້ງແລ້ວທຸກຄົນເອີຍ ຫາຕໍ່ໄກ່ກ່ອນມື້ນີ້ ໄປກັບບ່າວສັນຍານະ. ໄກ່ກໍຂັນຫຸ້ມຂ້າງຫຸ້ມແອວໄກ່ນີ້. ກ່ອນຊິໄປນີ້ ເຮົາຊິໄປເອົາມັນມາກິນເຂົ້າກ່ອນທຸກຄົນເນາະ. ໄກ່ກໍໄກ່ໃໝ່ ຄືນກໍຄືນໃໝ່ນີ້ ເຮັດມາໃໝ່ເລີຍ. ເອົາ ລອງເບິ່ງຈັກຊິໝານບໍ່ໝານ. ນີ້ກໍໄຄແນ່ແຕ່ຍາມເຊົ້ານີ້ທຸກຄົນເອີຍ. ຖ້າວ່າສວຍແດດອອກແລ້ວ ໂອ້ຍ ໄປໃສກໍບໍ່ໄດ້ ຮ້ອນ. ນີ້ເຮົາກໍຊິປັກໄວ້ນີ້ແຫຼະ ແຕ່ວ່າຈັກມັນຊິມາບໍ່ມາທຸກຄົນ ເພາະວ່າໝາເຮົານີ້ມານຳທຸກຄົນເອີຍ. ມັນບໍ່ມາຊ້ຳທຸກຄົນເອີຍ ເພາະວ່າໝາເຮົາມາກວນນະ. ຈັກຫຼາຍ ໝາລັກມານຳທຸກຄົນ ແຖມມາຖືກບ່ວງອີກ ໝາກໍດີ. ເອົ້າ ບັດນີ້ເຮົາກໍຊິເກັບຄືນເກັບຫຍັງກັບເມືອຖຽງເຮົາຄືເກົ່າ. ກັບຖຽງກ່ອນບັດນີ້ທຸກຄົນເອີຍ ໄປລໍທີມງານເຮົາຢູ່ຖຽງພຸ້ນແຫຼະ. ວ່າຊິໄປຕໍ່ອີກບໍ່ໄປດອກ ເພາະວ່ານ້ອງໝາເຮົາມານຳ ມັນກວນ. ນີ້ກໍໄປຖືກບ່ວງນາຍພານ ໝາກໍດີ. ຕອນນີ້ກໍມາຮອດຖຽງແລ້ວທຸກຄົນເອີຍ. ເອົ້າ ພານໝອງທຳຄວາມສະອາດຖຽງພຸ້ນ ສຸມຟືນສຸມໄຟ ກວາດຢ່າງຄັກແນ່ເລີຍ. ເຈົ້າຂອງເພິ່ນໄປດີຢູ່ພຸ້ນບາດນີ້. ເອົ້າ ຖືວ່າຍັງລໍພານໃຫຍ່ ພານຮ້ຽງ ແລ້ວກະແມ່ທັບກຸ້ງນະ ເພິ່ນໄປຍິງນົກຕົ້ນບັກໄຮ ແລ້ວກະບ່າວສັນຍາເພິ່ນບໍ່ທັນມາ ຈັກເພິ່ນຊິໝານບໍ່ໝານເນາະ. ລໍລຸ້ນນຳກັນທຸກຄົນ. ເບິ່ງ ກ່ອນຊິອາບນ້ຳນີ້ ເບິ່ງ ຢາມເບິ່ງມອງພານຫຍ້າກ່ອນ ໃສ່ມອງໄວ້ມື້ວານນີ້. ໂຕນີ້ຄືຊິແມ່ນງູຕາເຕື່ອຍວະ. ອຶດ ມັນຖືກບໍ່ ມາຖືກມອງ. ໂອ້ຍ ງູອັນນີ້ກໍໄດ້. ມັນຊິກິນປາ. ສານີ້ປາດຸກຊົງຊິຫຼາຍເນາະ. ນີ້ຖືກຫຼາຍໂຕເຕີບເລີຍທຸກຄົນເອີຍ. ນີ້ປາດຸກ ປາຄໍ່ກັ້ງເນາະ ແຕ່ວ່າມັນໂຕບໍ່ໃຫຍ່ ໂຕນ້ອຍໆ ນ້ອຍໆ. ຖືວ່າປີ້ງກິນ ຫຼືວ່າແກງກິນນີ້ກໍອີ່ມຢູ່ເດ້ທຸກຄົນ ປະມານສີ່ຫ້າຄົນ. ບາດນີ້ເຮົາກໍຊິປົດປາ ຫຼືວ່າຊິປີ້ງ ຫຼືວ່າຊິແກງ ຖ້າທີມງານເຮົາກ່ອນບາດນີ້. ນຶກວ່າມັນຕາຍ ຍັງເປັນຢູ່. ເຮັດເດ້. ຈົກຫຳຫະ ດູດເລືອດ ຫຼືວ່າຈົກຫຳ? ທຸອ້າຍ ປາດຸກປັກຕ້ອງດູດເລືອດອອກທຸກຄົນເອີຍ. ພຸ້ນ ເລືອດມັນ. ນາຍພານ ເອົາຫະ ເອົາໂຄຍຕີ 3 ບາດ ແບບພໍ່ໃຫຍ່ຂຽວບອກ ເອົາ. ໂອ້ຍ ເລືອດທຸກຄົນ ໄດ້ເລືອດເດ້. ໂອ້ຍ ຈັກໄດ້ວ່າເດ້. ກໍຕ້ອງດູດເລືອດອອກເລັວໆນະ ໄວໆ. ຖ້າເຮົາດູດເລືອດອອກບໍ່ທັນນີ້ ມັນຈະປວດ ຈະເຈັບນະ ປາດຸກ. ປັກກໍປັກຄັກຂະໜາດ ຈະຈຸບໂລດ. ເຮັດຫຍັງວ່າກິນນາຍພານ? ເຮີ້ຍ ຖ້າເບິ່ງກະຮອກ ໂຕນີ້ປີ້ງໄວ້ເນາະ. ເຮັດກັນຫຼາຍໆ ປີ້ງໄວ້ຖ້າທີມງານເຮົາ. ເຈັບມື ຊາວແຮງກໍບໍ່ໄດ້ທຸກຄົນເອີຍ ລຸກປັກມື. ສອງຫີບພໍດີທຸກຄົນເອີຍ. ຖືວ່າຄົນສີ່ຫ້າຄົນນີ້ກິນອີ່ມນະ. ກະຮອກແມ່ທັບກຸ້ງໄດ້ມາກັບອ້າຍພານມອງ ເພິ່ນເຜົາຖ້າທີມງານເຮົານະ. ທີມງານເຮົາຍັງສອງຄົນຍັງບໍ່ທັນມາ. ເຜົາແລ້ວກະມາຕົ້ມ ຕົ້ມແລ້ວເຮົາກະກ້ອຍນະ ມັນຈັ່ງແຊບທຸກຄົນເອີຍ. ນີ້ ຈັ່ງໃດລະ ສະພາບເຫດການ? ໂອ້ຍ ບໍ່ພໍຮອດໝາກໄມ້ໝາກຕອກ ຫຍັງວະ. ໂອ້ ງຽບ. ຈະໄປທາງໃດຄືນ? ນີ້ແຫຼະ ເລາະຄືຈ່າຍນີ້ ທັບບັກນາງນ້ຳກໍບໍ່ໄດ້ທັບ ມັນຕື່ນ. ໂອ້ຍ ເອົາແຜນໃດຕໍ່ເຮົາບັດນີ້? ໝາກໄມ້ໝາກຕອກກໍບໍ່ມີ ມີແຕ່ຍ້າຍແຫຼະ ໄປຫາໝາກໄມ້ພຸ້ນແຫຼະ. ຫາໝາກໄມ້. ບໍ່ໄດ້ມັນຊິເປັນຕາ ຍ້າຍເຮົາໄປຢູ່ໃສ? ຜູ້ໃດຢູ່ຈ່າຍພະລັງພຸ້ນ ເຜີໆກໍລົງເຊເລີຍເນາະ. ຄັນວ່ານ້ຳກິນບໍ່ມີກໍຈຳເປັນໄດ້ລົງລຸ່ມ. ເອົ້າ ທີມງານເຮົາກໍມາເບິດແລ້ວບັດນີ້. ໂອ້ ເບິ່ງໝໍ້ນີ້ ກະເປັນມັດເປັນມັດ ພານມອງກໍພໍແລ້ວ ຊັ່ງນ້ຳໜັກ ຊົກມວຍກັນ. ພານທ່ຽງກໍມາພໍດີນີ້. ຈັ່ງໃດ ຈັ່ງໃດນາຍພານ? ບໍ່ພໍເອົາຫຍັງບໍ່ ກົບໝາກໄມ້ບໍ່ພໍບໍ່ແທນ. ໝາກປາງເຮົາກໍເລາະເບິດແລ້ວ ບໍ່ມີ ບໍ່ເປັນ. ເຮົາກໍເລາະ. ຄັນເວົ້າແນວນັ້ນ ມີແຕ່ເຮົາຊິຢູ່ກ່ອນແຫຼະ ຕົ້ນໝາກໄຮໂຕນີ້ ແລ້ວໃຫ້ພວກໂຕລົງພຸ້ນ ລົງໄປຫາກົກໝາກປາງພຸ້ນແຫຼະ. ມັນກິນ ມັນບໍ່ມີເດ້ ມັນມີກົກດຽວ. ມັນເຂົ້າຫຼາຍບໍ່? ເຂົ້າ ມັນກິນໃຫ້ແຕກທີ່ ມັນກິນ. ມັນມີຕົວດຽວເນາະ. ຕົ້ມເບິດບໍ່ຕົວນີ້? ບໍ່ແມ່ນຕິ ບໍ່ ຄັກເກີນ. ໂອ້ ຊົງຊິແຊບວ່ະ ຜັກກົດຂີ້ເລີຍນີ້. ກະຮອກອ່ອນອີ່ຫຼີ ກະຮອກ. ເອົາໄປມາ ມັນບໍ່ກິນປານໃດ ຫົກຄົນເຈັດຄົນ ບໍ່ຈັກໝູບໍ່ຈັກໝາ ພໍໄດ້ນີ້ແຫຼະ. ງານຊິແຍກ ບ່ວງມັນນີ້ ມີບໍ່ຜັກຫອມເຮົາ? ຜັກຫອມບ້ານນີ້ເບິດແລ້ວ. ໂອ້ຍ ໃຜໄດ້ຕຳ ເຂົ້າຂົ້ວບໍ່ແດກ. ຄັນມັນລົງມາ ຄັນມັນລົງມາ ຄັນມັນຖືກກິນແຕກຢູ່ ຈະເປີດໄຟໂລດ. ຊິອັດຫຍັງ ມັນຖືກກິນຢູ່ ຈະກໍຟ້າວເປີດໄຟໂລດ ຄັນຈະບໍ່ເປີດ ຄັນຈະບໍ່ໄດ້ຍິນ. ມັນເປັນແນວໃດ? ມັນຊິປົບ ເຫັນ ມັນລົງມາ ມັນບໍ່ທັນຖືກກິນເນາະ. ອ້າວ ຊິໄດ້ທີ່ແລ້ວບັດນີ້ ຊີມກ່ອນ. ຄັກ ເພາະວ່າຂີ້ມັນກໍບໍ່ໄດ້ຍິງ. ອ່ອນນິ້ມດີທຸກຄົນເອີຍ ເສຍດາຍແຕ່ບໍ່ຄ່ອຍເຜັດ. ມາ ມາ ທຸກຄົນ ເຂົ້າເຊົ້ານຳກັນມື້ນີ້. ອາຫານເຮົາກະລາບກະຮອກຕົວດຽວທຸກຄົນເອີຍ ຄົນເຈັດຄົນເນາະ ຄືວ່າ ໂອ້ ຫົກຄົນ ຫາກິນກະລຳບາກອີ່ຫຼີຊ່ວງນີ້ ລຳບາກຍ້ອນມັນຮ້ອນໂພດ ຍ່າງແປັບດຽວກໍເມື່ອຍລະ. ອາໄສພານມອງນີ້ແຫຼະ. ລາບກະຮອກຄືບໍ່ຂົມບໍ່? ອັນນັ້ນຈັ່ງວ່າ ຕົວລະຍາມກິນບັກໄຮ ຫຼັກໆກໍພານທ່ຽງແຫຼະ. ວ້າຍ ເຜັດ ກິນໄປກິນມາກໍເຜັດບາດນີ້. ທີມງານເຮົາ ບ່າວສັນຍາກັບພານໃຫຍ່ ເອົາບັກຢາງມາກິນ. ເວົ້າເລື່ອງບັກຢາງນີ້ ບະ ກິນກັບເຂົ້າໂລດເດ້ນີ້ ກິນກັບເຂົ້າກ່ອນ. ຈັ່ງມາຫ່ຽວແທ້ ມີແຕ່ຄົນເຖົ້າໄປເອົາໝາກປາງ ໂອ້ ບັກຢາງ ມັນກໍຫ່ຽວຄືຄົນເຖົ້າເດ້. ຂ້ອຍຫວານຄັກຢູ່. ສົ້ມກໍກິນໄດ້ ຫວານກໍກິນໄດ້ ໝາກໄຜ່ ນີ້ໝາກໄຜ່ ໃຊ່ ນີ້ພານທ່ຽງມາ. ໂອ້ຍ ເຮົາກິນຈົນໝົດ ບໍ່ ນີ້ ເຂົ້າກັບບັກຢາງກັນບັດນີ້. ຮ້ອນ. ລົງງົມຫອຍບໍ່ກິນ? ບໍ່ ເຂົາມີກະທັງພໍສະໄດ້ປາ. ໂອ້ ເພິ່ນຊິສາບວກ. ໂອ້ ເພິ່ນຊິສາບວກ ເບິ່ງແລ້ວນີ້. ໝູ່ແຈນີ້ສາບໍ່ໄດ້ດອກ. ຈັກອາທິດໜຶ່ງນີ້ສາໄດ້ນີ້. ເອົາບໍ່ໝ່ອງນ້ຳມາເຈາະເຈະ ຢູ່ເທິງໂອ້. ມາ ມາ ກິນເຂົ້ານຳກັນບັດນີ້. ກິນເຂົ້າແລ້ວເຮົາກໍຊິໄປຫານັ່ງຕົ້ນໝາກໄມ້ຄືເກົ່າແຫຼະ ແຕ່ວ່າໄປມື້ນີ້ຂີ່ລົດຈັກໄປພຸ້ນແຫຼະ ລານພະລັງພຸ້ນ ກັບພານມອງແດ່ ແລ້ວກໍພານໃຫຍ່ໄປນຳກັນ. ມັນມີຫຍັງເວົ້າຢູ່? ແມ່ທັບກຸ້ງບໍ່ໄປບໍ່? ບໍ່ ບໍ່ ຊິຢູ່ແຖວນີ້ແຫຼະ. ອ້າວ ໂອເຄ ໂອເຄ. ກິນເຂົ້າແລ້ວ ກຽມເຄື່ອງກຽມຂອງ ເອົາລົດໄປທຸກຄົນ. ເຮົາຊິເອົາລົດຈັກໄປຈອດຢູ່ລານພະລັງພຸ້ນແຫຼະ ແລ້ວເຮົາກໍຊິຍ່າງເລາະຫາຕົ້ນໝາກໄມ້ນະ. ໄປ ບັດນີ້ກຽມເຄື່ອງກຽມຂອງແລ້ວ ໄປຕໍ່ທຸກຄົນເອີຍ. ພຸ້ນແຫຼະ ລານພະລັງພຸ້ນ ເຮົາຊິໄປ ພານໃຫຍ່ແລ້ວກໍພານມອງ ແລ້ວກໍນາຍພານເອງນະ ເພາະວ່າເຮົາຊິໄປຫາເລາະຕົ້ນໝາກໄມ້ນຳ ຈັກຊິພໍ້ບໍ່ພໍ້ຕົ້ນໝາກໄມ້ກໍດີ. ກວ່າຊິຮອດນີ້ກໍເກືອບຊົ່ວໂມງພຸ້ນເດ້ທຸກຄົນເອີຍ ເພາະວ່າໄລຍະທາງມັນກໍໄກເຕີບເນາະ ປະມານ 4 ຫຼັກ 5 ຫຼັກພຸ້ນແຫຼະ ໄລຍະທາງ. ທີແລກວ່າຊິຍ້າຍທັບ ຄືວ່າເຮົາກໍບໍ່ມີນ້ຳມີໃນ ກໍເລີຍບໍ່ຍ້າຍ. ຢູ່ຖຽງນ້ອຍເຮົາຄືເກົ່າທຸກຄົນ ແຕ່ວ່າເຮົາອອກໄປລ່າໄປຫຍັງ ເຮົາຈະຂີ່ລົດໄປນະ. ນີ້ແຫຼະ ໄປແດ່ ແຕ່ວ່າມີລົດຈັກນີ້ແຫຼະທຸກຄົນ. ຕອນນີ້ເຮົາກໍມາຮອດກະຕິນແລ້ວທຸກຄົນເອີຍ. ຖ້າພານໃຫຍ່ກ່ອນກັບພານມອງ ເພິ່ນຍັງບໍ່ທັນມານະ. ລົດໄຖເພິ່ນ ເຂົາເຈົ້າມາຢູ່ ຫາຢູ່ຫາກິນຄືກັນແຫຼະ. ໂພດ ເພິ່ນເບິ່ນ ໂອ້ຍ ໂພດ ໂພດ. ໄປ ບັດນີ້ພານໃຫຍ່ມາຮອດແລ້ວ ແລະ ເຮົາກໍຊິຄ່ອຍຂີ່ໄປເລື້ອຍໆ ທຸກຄົນເອີຍ. ແຕ່ວ່າທາງໄປນີ້ ໂອ້ຍ ລຳບາກຂະໜາດ ເພາະວ່າມັນຂຶ້ນຄ່ອຍເລີຍນະ ທາງເສັ້ນ ແລ້ວກໍມີແຕ່ພະລານຫີນນີ້ແຫຼະ ຄືທຸກຄົນເຫັນນີ້ແຫຼະທຸກຄົນ. ບັດນີ້ເຮົາກໍມາຮອດຖ້ຳຜີຫຼອກແລ້ວທຸກຄົນ ຫຼືວ່າເຮົາກໍຊິຈອດລົດເຮົາໄວ້ນີ້ທຸກຄົນເດ້ເນາະ. ເຮົາຊິຍ່າງໄປ ເພາະວ່າຕົ້ນໄມ້ມັນລົ້ມທັບທາງທຸກຄົນ ນີ້ ມັນທັບທາງເຮົາ ໄປບໍ່ໄດ້. ຖືວ່າເຮົາກະຈອດລົດໄວ້ນີ້ແຫຼະ ຫຼັງຖ້ຳນີ້ ເຮົາກະຊິຍ່າງໄປນະ ເພາະວ່າພານມອງກັບພານໃຫຍ່ເພິ່ນກະຊິໄປອີກເສັ້ນໜຶ່ງເນາະ. ສ່ວນນາຍພານເອງກະຊິລົງນີ້ແຫຼະ ມັນຈອດລົດໄຖນີ້ ເພາະວ່າມັນມີຕົ້ນໝາກປາງຢູ່ສອງຕົ້ນ ເຮົາກະຍັງບໍ່ຮູ້ວ່າມັນຊິເຂົ້າກິນຫຼືບໍ່ເຂົ້າກິນເນາະ. ເຮົາໄປເບິ່ງມັນກ່ອນ ຖ້າມັນບໍ່ເຂົ້າກິນ ເຮົາກະຊິເລາະຫາຕົ້ນໃໝ່ນະ ເພາະວ່າແຕ່ເວັນນີ້ກະຍັງປະມານ 3-4 ໂມງນີ້ແຫຼະ ຕອນນີ້ປະມານ 4 ໂມງນີ້ທຸກຄົນ ຖືວ່າມັນກໍຍັງເວັນຢູ່ເນາະ. ພໍ້ກົກໝາກປາງນະທຸກຄົນ ໂອ້ ໝາກປາງດົກຂະໜາດທຸກຄົນເລີຍ ດົກຂະໜາດໜ່ວຍໝາກປາງ. ເບິ່ງກ່ອນ ເນື້ອເຂົ້າຢູ່ບໍ່? ມັນບໍ່ເຂົ້າທຸກຄົນເລີຍ. ໄປຫາເບິ່ງຕົ້ນໃໝ່ກ່ອນ. ໂອ້ຍ ຄ່ຳເລີຍ ຈັກຊິພໍ້ບໍ່ພໍ້ ເຮົາຍ່າງໄປພຸ້ນແຫຼະ ຊິໄປຖ້ຳໄຮພຸ້ນທຸກຄົນ. ເລາະຫາໝາກປາງກໍບໍ່ມີທຸກຄົນເລີຍເນາະ. ຕົ້ນແລກຫັ້ນມີຢູ່ ແຕ່ວ່າເນື້ອມັນບໍ່ເຂົ້ານະ. ເມື່ອຍ ເລາະໄປເລາະມາ ມາພໍ້ກົກໝາກໄຮທຸກຄົນ. ນາຍພານກໍຊິນັ່ງຕົ້ນໝາກໄຮນີ້ແຫຼະ ຄ່ຳຄືນນີ້ເນາະ. ເອົາ ລຸ້ນກັນເນາະ ວ່າຊິໝານຫຼືບໍ່ໝານເນາະ. EP 1 ເຮົາກໍຊິໂຈະໄວ້ພຽງເທົ່ານີ້ເນາະທຸກຄົນ. ລໍຕິດຕາມ EP 2 ນະ. ກ່ອນອື່ນກໍຂໍຂອບໃຈທຸກຄົນທີ່ເຂົ້າມາຮັບມາຊົມນາຍພານຕັ້ງແຕ່ຕົ້ນຈົນຈົບເນາະ. ເອົາ ຂອບໃຈຫຼາຍໆທຸກຄົນ.